ເປັນພາບທີ່ສວຍງາມທຸກຄົນ ເປັນພາບພູເຂົາຫົວໂລ້ນເນາະ ເຊິ່ງເປັນພາບທີ່ວ່າຊາວບ້ານເຂົາທຳລາຍ ຫຼືວ່າຖາງປ່າເຮັດໄຮ່ເນາະ ເຫັນແຕ່ຕໍໄມ້ດຳຕະໂກຢູ່ພີ່ນ້ອງເອີຍ. ແຕ່ກະມັນກະດູເປັນບັນຍາກາດ ດູເປັນວິວທີ່ສວຍເນາະທຸກຄົນເນາະ ແຕ່ເປັນການທຳລາຍສິ່ງແວດລ້ອມເນາະ. ເຮັດຈັ່ງໃດຄົນເຮົາມັນບໍ່ມີທາງເລືອກ ຄັນບໍ່ເຮັດກະບໍ່ໄດ້ກິນເນາະ. ເຂົາເຈົ້າອາດຊິປູກເຂົ້າ ຫຼືວ່າປູກພືດຫຍັງຕ່າງໆເນາະ ຊາວເຂົາທາງນີ້ເນາະ ພື້ນທີ່ເພິ່ນກະບໍ່ຮາບບໍ່ພຽງ ເພິ່ນກະຊິເຮັດແບບນີ້ເນາະ. ສຳລັບຄົນເຮົາຢູ່ແຖວທົ່ງພຽງກັບມາເຫັນນີ້ ໂອ້ໂຫ ເປັນຕາຊິລຳບາກເນາະ ເວລາຍ່າງຂຶ້ນໄປ ເດີນຂຶ້ນໄປ ທຳທຸລະກຳ ຫຼືວ່າເຮັດວຽກອອກແຮງງານ ຫຼືວ່າທຳງານບົນພູເຂົາ ກໍມີຄວາມສ່ຽງ ມັນສູງນະທຸກຄົນ. ສຳລັບເຮົາຫຼຽວເບິ່ງກໍ ໂອ້ໂຫ ເປັນຢູ່ງາມຢູ່ໃນສາຍຕາ.